ກຳລັງອອກໃຫຍ່ໆຢູ່. ນີ້ຄືເຄືອສະຂານເດີພີ່ນ້ອງເດີ. ເດ້ ເອົາໄປເຄືອໂຕອົ້ນ ໄປເຄືອໂຕອົ້ນເນາະ ສຸດໆ ໄດ້ແລ້ວທຸກຄົນ ຜັກຂາ ຫຼືວ່າຜັກຊະອົມນັ້ນແຫຼະທຸກຄົນ. ຕໍ່ ນີ້ ຕົວນີ້ກໍແມ່ນເບິດເດີພີ່ນ້ອງເດີ ແຕ່ວ່າຕົວນີ້ຍັງນ້ອຍເນາະ ເຮົາປະໃຫ້ມັນໃຫຍ່ ແລ້ວກໍມື້ໜ້າຊິມາເອົາກິນ ເພາະວ່າແມ່ນໃກ້ໆບ້ານເອງ. ໂອເຄ ໂອເຄທຸກຄົນ ຫຼັງຈາກທີ່ເຮົາໄປເກັບອັນຜັກຂ່າຜັກເນົ່າມາແລ້ວ ແລ້ວກໍໄປຕັດອັນສະຄານມາແລ້ວ ຕອນນີ້ ໂອເຄ ໂອເຄ ເຮົາມາຄັ້ງໜຶ່ງ ເວລາເຂົ້າປ່າມາຕ້ອງໃຫ້ມັນໄດ້ຫຼາຍຊະນິດນະ ຫຼາຍເມນູນະ ເລື່ອງອາຫານເນາະ ເພາະວ່າຄ່ອນຂ້າງຫາກິນງ່າຍຢູ່ບ້ານນອກບ້ານນາແບບນີ້. ທຸກຄົນ ຄືຕົວນີ້ເນາະ ເອົາໄປກັບລາບປາແມ່ນຫຍັງເນາະ ໂອ້ ປົ່ນປາແມ່ນຫຍັງນະ ແຊບເດີທຸກຄົນເດີ ຕົວນີ້ ໃບຂອງມັນເນາະ. ນີ້ ເຮົາຊິເອົາໃບຂອງມັນ ແລ້ວກໍກິນໄດ້ທັງອັນນັ້ນຂອງມັນເດີທຸກຄົນ ດຽວຊິກິນໃຫ້ເບິ່ງ ຊີພັງ ຊີພັງ ພາສາອາຂ່າ. ຕົວນີ້ກໍກິນໄດ້ ລົດຊາດຂອງມັນຈະອອກສົ້ມໆ ນີ້ນະ ເອ. ສົ້ມເນາະ ອອກສົ້ມຫວານໜ້ອຍໜຶ່ງ. ອາຫານຊັ້ນເລີດເລີຍໂຕນີ້ ໄປກັບລາບປາ ໂອ້ໂຫ ບໍ່ຕ້ອງໃຫ້ເວົ້າຄວາມແຊບຂອງມັນ. ສຸດຍອດ. ໂອເຄທຸກຄົນ ສຳລັບຄລິບນີ້ກໍເປັນຄລິບທີ່ເຂົ້າມາປ່າຫາເກັບຜັກຫັກໜໍ່ ແຫຍ່ໄຂ່ມົດແດງ ແມ່ນຫຍັງ ຫຼືວ່າຕັດເຄືອສະຄານຫຼາຍໆຢ່າງເນາະ ມາເຮັດເນາະ. ສຳລັບຄລິບນີ້ກໍເປັນຄລິບເນາະ ບ້ານໆ ຢ່າງທີ່ບອກໄປເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ.